ສະບາຍດີຄົນງາມ. ສະບາຍດີ. ຊິໄປໃສນໍ? ໄປຕັກນ້ຳ. ຕັກນ້ຳບໍ່ນ້ອງ? ບັນຍາກາດຍາມແລງໆ ຊາວບ້ານເຮົາກໍຄືໄປເອົານ້ຳ ນ້ຳສັງບໍ່? ນ້ຳສັງ. ໂອ້ ນ້ຳສັງທາງສາມໝູ່ບ້ານເນາະ. ໝູ່ບ້ານເຮົາບໍ່ມີນ້ຳປະປາບໍ່? ບໍ່ມີ. ກໍຄືເວລາໄປອາບກໍຄືໄປເອົານ້ຳສັງ ນ້ຳກິນກໍຄືນ້ຳສັງ ນ້ຳໃຊ້ກໍຄືນ້ຳສັງ. ທຸກຄົນ ມື້ນີ້ກໍມາເບິ່ງວິຖີຊີວິດສາວລາວ. ໜາວກໍອົດເອົາບໍ່? ໜາວກໍອົດເອົາ ເພາະວ່າຈະໜາວ. ໂອ້ ຄືຊິບໍ່ມີຄົນກອດດອກ. ນີ້ ຄຳຄົມມາແຕ່ໃສນໍ? ມາຈາກບ້ານສະບຶບໍ່? ແມ່ນ. ຄຳຄົມແບບທຳມະຊາດລ້ວນໆເລີຍ. ນອນກໍອົດເອົາ ແມ່ນບໍ່? ໜາວກໍອົດເອົາ. ໜາວກໍອົດເອົາ. ຜູ້ບ່າວບໍ່ຮູ້ ໄທບໍ່ມັກກໍຄືຢູ່ໄດ້ບໍ່? ໂອ້ ບໍ່ ຜູ້ນ້ອຍນີ້ນະ. ທຸກຄົນ ນີ້ແຫຼະ. ໜັກບໍ່ນ້ອງຫຼ້າ? ນ້ຳ. ໜັກບໍ່? ຂອງໝູ່ບ້ານນີ້. ໜັກເນາະ. ເອີຍ ພີ່ນ້ອງເບິ່ງ ພີ່ນ້ອງເອີຍ ເພິ່ນເອົາໝາກນົມເຕົ້າມາໃສ່ນ້ຳ ແລ້ວກໍຄຸໄປນຳ. ວ່າເຄີຍ ເພິ່ນຕັກນ້ຳນີ້ບໍ່ໃສ່ເກີບເລີຍ ບໍ່ມີເກີບ. ປະເພນີເອກະລັກຂອງຊົນເຜົ່າມົ້ງກອງບຣູບ້ານເຮົາ ບໍ່ວ່າຈະເປັນຜູ້ຍິງຜູ້ຊາຍສານໄດ້ ກະຢ່າງເວລາເຮົາຮູດເຂົ້າໄຮ່ ເວລາໜຶ້ງເຂົ້າແລ້ວ ຕັກນ້ຳ ຕັກນ້ຳແລ້ວລະບໍ່? ແລ້ວ ແລ້ວ ຍັງແຕ່ພາຟືນເນາະ. 15 ປີ ກໍຄືຄ່າດອງ 15 ລ້ານເນາະ. ລູກລະເບີດສະໄໝແຕ່ສົງຄາມ ເຂົາເຈົ້າກໍຄືເກັບອະນຸລັກໄວ້ ປູກຝັງອີ່ຫຍັງຕ່າງໆເລີຍ ປະໄວ້ຕາມຊານເຮືອນ ເຫັນບໍ່ທຸກຄົນ? ອັນນີ້ເປັນບ້ານສາວແມວເດີທຸກຄົນ. ສະບາຍດີຄົນງາມ. ສະບາຍດີ. ຊິໄປໃສນໍ? ໄປຕັກນ້ຳ. ຕັກນ້ຳບໍ່ນ້ອງ? ບັນຍາກາດຍາມແລງໆ ຊາວບ້ານເຮົາກໍຄືໄປເອົານ້ຳ ນ້ຳສັງບໍ່? ນ້ຳສັງ. ໂອ້ ນ້ຳສັງທາງສາມໝູ່ບ້ານເນາະ. ໝູ່ບ້ານເຮົາບໍ່ມີນ້ຳປະປາບໍ່? ບໍ່ມີ. ກໍຄືເວລາໄປອາບກໍຄືໄປເອົານ້ຳສັງ ນ້ຳກິນກໍຄືນ້ຳສັງ ນ້ຳໃຊ້ກໍຄືນ້ຳສັງ ແຕ່ຂ້ອຍກັບເຈົ້າຍັງບໍ່ທັນໄດ້ສ້າງຄອບຄົວໃດ. ເອົາ ທຸກຄົນເອີຍ ຈັ່ງໃດບອມຕາກໍຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດສາວຫອມຄົນສວຍເດີທຸກຄົນ ສາວບ້ານປ່າໝູ່ບ້ານສະວຶພີ່ນ້ອງ. ມື້ນີ້ອ້າຍຂໍໄປນຳໄດ້ບໍ່ນ້ອງ? ໄດ້. ໄດ້ບໍ່? ໂອ້ ຈັ່ງໃດອ້າຍກໍຂໍຕາມຕິດວິຖີຊີວິດເຈົ້າເດີມື້ນີ້ເດີ. ເອົາ ເອົາ ທຸກຄົນເອີຍ ນ້ອງກໍຊິຕັກນ້ຳ ເວລາກິນບໍ່ໝົດ ເຮົາຕ້ອງຖອກໃສ່ນ້ຳເນາະ ຖອກໃສ່ນ້ຳ ຖອກໃສ່ກະຕິກທຸກຄົນ. ມື້ໜຶ່ງນີ້ມີຈັກເທື່ອນ້ອງໄປຕັກນ້ຳນ້ອງ? ສີ່. ສີ່ເທື່ອບໍ່? ໂອ້ ນ້ຳກິນສອງເທື່ອ ນ້ຳໃຊ້ສອງເທື່ອເນາະ ແລ້ວກະຫ້າເທື່ອກໍຄືໄປອາບນ້ຳເລີຍ. ເອົາ ເອົາ ຕອນນີ້ສາວຫອມຊິພາບອມຕາໄປຕັກນ້ຳເດີທຸກຄົນ ແລ້ວກະຊິພາທີມງານເຮົາໄປຕັກນ້ຳນຳກັນເດີຈ້າ. ເອີ້ນ FC ໄປຕັກນ້ຳນຳກັນເດີຈ້າ. ໄປຕັກນ້ຳນຳກັນເດີ FC. ນີ້ນ້ຳກໍຄືນ້ຳສັງ ພາສາບ້ານເຈົ້າເອີ້ນວ່າຈັ່ງໃດ? ນ້ຳຫຍັງ? ເດີກໍ. ເດີກໍ ບໍ່ຍຶດເດີລໍບໍ່? ເດີກໍ ເດີລໍ ນ້ຳສັງ. ເຈົ້າເອົາຫຍັງມາຕັກນ້ອງ? ກະຕຸກ. ກະຕຸກ. ໂອ້ ກະຕຸກນ້ຳຫວານເນາະ. ເຮືອນເຈົ້າບໍ່ມີໝາກນົມເຕົ້າບໍ່? ມີ. ມີ. ເປັນຫຍັງເຈົ້າຄືບໍ່ເອົາໝາກນົມເຕົ້າມາໃສ່ນ້ອງ? ບໍ່ ເພາະວ່າມັນໜັກ. ມັນໜັກ. ໂອ້ ເວລາເຮົາຫາບນີ້ ແອວເຮົາຫັກບໍ່? ບໍ່. ເອົາ ຈັ່ງໃດກໍໄປເລີຍນ້ອງ. ເອົາ ທຸກຄົນເດ້. ທຸກຄົນ ມື້ນີ້ກໍມາເບິ່ງວິຖີຊີວິດສາວລາວ ຍາມແລງໆ. ສະແງດ ສະແງດໄປວ່າຈັ່ງໃດນ້ອງຫຼ້າ? ໜາວ. ໂອ້ ອີນ້ອງຫຼ້າ ຈັດໃຫ້ແດ່ຈັກບາດ ຄຳຄົມເວົ້າ ຄຳຄົມເຈົ້າໄປວ່າຈັ່ງໃດ? ໜາວ. ໜາວ. ແນມກ້ອງນ້ອງຫຼ້າ ໜາວ ອົດ. ໜາວກໍຫາຊື້ຜ້າຫົ່ມເດີ ຢ່າຈົ່ມຫາຄົນກອດ. ໜາວກໍອົດເອົາບໍ່? ໜາວກໍອົດເອົາ ເພາະວ່າຈະໜາວ. ໂອ້ ຄືຊິບໍ່ມີຄົນກອດດອກ. ນີ້ ຄຳຄົມມາແຕ່ໃສນໍ? ມາຈາກບ້ານສະວຶບໍ່? ແມ່ນ. ຄຳຄົມແບບທຳມະຊາດລ້ວນໆເລີຍ. ນອນກໍອົດເອົາ ແມ່ນບໍ່? ໜາວກໍອົດເອົາ. ໜາວກໍອົດເອົາ. ຜູ້ບ່າວບໍ່ຮູ້ ໄທບໍ່ມັກກໍຄືຢູ່ໄດ້ບໍ່? ໂອ້ ເອົາ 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 ກໍຄືໜັກ ໜັກອົດໄດ້ເນາະ ໂຕນີ້ເນາະ. ເອົາ ຕອນນີ້ນ້ອງກໍຊິພາເຮົາໄປຕັກນ້ຳເດີທຸກຄົນ. ໄປນ້ອງຫຼ້າ. ທັກທາຍສະບາຍດີທຸກຄົນ ສະບາຍດີຍາມແລງໆນະ. ຊິເອົາໄດ້ນີ້ ສະຕູດິໂອຄືກັນ. ມື້ນີ້ຊິພາທຸກຄົນມາຮັບຊົມວິຖີຊີວິດສາວລາວ ເຜົ່າມົ້ງກອງ. ນີ້ຊິພາໄປ ເບິ່ງຜູ້ສາວຕັກນ້ຳຍາມແລງໆ ວ່າຈະເປັນຈັ່ງໃດ. ໄປ. ສະບາຍດີສາວຫອມ. ໂດຍ ສະບາຍດີ. ຊິໄປໃສນາງ? ໄປຕັກນ້ຳ. ໄປຕັກນ້ຳ. ອາບນ້ຳເລີຍບໍ່? ບໍ່. ອ້າຍໄປນຳເດີ. ໄດ້. ໃສຮັບ ໃຫ້ອ້າຍຮັບນຳ. ເຈົ້າຊິຮັບຜູ້ດຽວ. ໄປຊະ ອ້າຍໄປໃຫ້ກຳລັງໃຈເດີ. ໂດຍ. ຄັນເຈົ້າມີນ້ຳເຕົ້າເອົາມາໃຫ້ອ້າຍຮັບກໍໄດ້ ອ້າຍຊິຊ່ວຍເຈົ້າ. ເຈົ້າຊິໄປກັບໃຜ? ສອງຄົນເຮົານີ້. ເອົາ ໂອ້ ສາວຫອມບັດ ໄປເບິ່ງສາວລາວອັນນັ້ນຕັກນ້ຳຍາມແລງໆ ໃນເຂດຊົນນະບົດລາວ ຊົນເຜົ່າມັງກອງ. ທຸກຄົນເດີ ນີ້ສາວໂສດ ຄັນບໍ່ໄປຕັກກໍບໍ່ໄດ້ນ້ຳກິນເດ້ ເພາະວ່າຢູ່ນີ້ບໍ່ມີນ້ຳຂາຍ ມີແຕ່ຢາກກໍໄປຕັກເອົາ. ອີນ້ອງລະ ເວລາເຈົ້າໄປຕັກນ້ຳນີ້ ອ້າຍສັງເກດລອງເບິ່ງເດ້ ທາງໜ້າກໍຄືໃຫຍ່ ທາງຫຼັງຄືນ້ອຍ ແປວ່າອີ່ຫຍັງນ້ອງ? ຮະ? ໜັກກໍຄືບໍ່ສະເໝີກັນເດ້. ວິທີເຈົ້າຫາບນີ້ ເຈົ້າຫາບແບບໃດ? ກໍຄືຄຸໃຫຍ່ກໍຄືເອົາໄປທາງໜ້າບໍ່? ໂອ້ ໂຕນ້ອຍຄືໄປທາງຫຼັງ. ເວລາເຮົາໄປຄືມັນດຶງໜ້າເນາະ. ສ່ວນຫຼາຍນີ້ ເຮົາຕັກນ້ຳນີ້ມັນມັກໜັກທາງຫຼັງ ແຕ່ສ່ວນເຈົ້າຄືມັກທາງໜ້າ ແປວ່າໄປໄວບໍ່? ໂອ້ ເອົາ ຊ່ວຍສາວຫອມຕັກນ້ຳເດີທຸກຄົນ. ສາວສວຍບ້ານສະວຶ. ເອົາເບິ່ງສາວລາວຕັກນ້ຳ. ເຫັນແລ້ວທາງໜ້າພຸ້ນ ຊາວບ້ານກຳລັງ ເປັນຈັ່ງໃດສາວຫອມ? ຫຼັງຈາກມາຮອດນ້ຳແລ້ວ ຂ້ອຍເບິ່ງເຈົ້າໜ້າຊິເມື່ອຍຫຼາຍແມ່ນບໍ່ນ້ອງ? ເມື່ອຍບໍ່? ພາສາບ້ານເຈົ້າ ເມື່ອຍແປວ່າຈັ່ງໃດນ້ອງຫຼ້າ? ອຽວ. ອຽວ. ໂອ້ ບໍ່ແມ່ນລະແກ່ບໍ່? ເມື່ອຍກໍຄືອຽວເນາະ. ຄັນຖ້າມີແຮງເດ້? ບັນ. ບັນ. ບັນຊວນບໍ່? ໂອ້ ເອົາ ພີ່ນ້ອງ ພາສາມັງກອງກັບພາສາລາວມັນກໍຄ້າຍກັນເດີທຸກຄົນ. ປ້າ ເພື່ອບ່ອນຮອດຈຸດບ່ອນນ້ອງໆໄປເອົານ້ຳກໍບໍ່ແມ່ນເລື່ອງງ່າຍໆເນາະ. ອັນນີ້ກິນບໍ່ໄດ້ບໍ່ຈຸດນີ້ບໍ່? ເອົາຄົນລະບໍ່ບໍ່? ໂອ້ ກິນໄດ້ ແຕ່ນ້ຳບໍ່ແຊບເນາະ. ເອົາ ປ່ຽນມຸມບ່ອນເຂົາເຈົ້າໄປເອົານ້ຳ ບ່ອນຈຸດທີ່ນ້ອງໄປຕັກກໍຄືມີຫຼາຍຄົນໄປເອົາບໍ່ນ້ອງ? ໂອ້ ເອົາ ທຸກຄົນເອີຍ. ໂອ້ ພຸ້ນ ອາກາດເລີ່ມໜາວ ນ້ອງກໍຊິໄປເອົານ້ຳກິນ. ຜູ້ສາວບໍ່ນັ້ນນະ? ໂອ້ ຜູ້ສາວນ້ອຍມາຕັກນ້ຳ. ໂອ້ ຮອດແລ້ວເນາະ ອັນນີ້ເນາະ. ໂອ້ ໂນ່ນ ສາວຫອມມາແລ້ວທຸກຄົນ. ຊ້າງເຜືອກໃນປ່າລຶກ. ຕີເຍົາໃຫ້ກີ້ ຕະກີ້ເຍົາໃຫ້ອັດຕະກີ້ ຫອມກີ້. ໂອ້ຍ ຂຶ້ນມານະ. ສາວຫອມເອີຍ ເອີ້ນ FC ຫຼາຍໆຄົນມາຕັກນ້ຳນຳກັນເດີ ພາສາບ້ານເຈົ້າ. ມາເຢັດເດີຈວຍເດີ ກໍຄືຕັກນ້ຳນຳກັນເດີ. ໂອ້ ເອົາ ສາວໝູ່ບ້ານກໍກັບແລ້ວເດີທຸກຄົນ. ໂອ້ ທາງນີ້ໄດ້ໝາກນ້ຳເຕົ້າເນາະ. ໂອ້ ເກັ່ງອີນາງນ້ອຍນີ້ກະ ເກັ່ງຫຼາຍ. ເອົ້າ ນ້ອງເຈົ້າບໍ່ຜູ້ນ້ອຍນີ້ນະ? ໝາກນ້ຳເຕົ້າງາມໆ ເບື້ອງໜຶ່ງຄຸ ເບື້ອງໜຶ່ງນ້ຳເຕົ້າເນາະ. ໂອ້ ອ່ະ ທຸກຄົນ ນີ້ແຫຼະ. ໜັກບໍ່ນ້ອງຫຼ້າ? ນ້ຳ ໜັກບໍ່? ຂອງໝູ່ບ້ານນີ້ ໜັກເນາະ. ເອີຍ ພີ່ນ້ອງເບິ່ງ ພີ່ນ້ອງເອີຍ ເພິ່ນເອົາໝາກນ້ຳເຕົ້າມາໃສ່ນ້ຳ ແລ້ວກະຄຸໄປນຳ ແບບນີ້ລະ ເຂົາເອີ້ນວ່າວິຖີຊີວິດແບບເດີມໆເລີຍທຸກຄົນ. ເວລາເຈົ້າໄປອາບຄືນ້ຳນີ້ບໍ່ນ້ອງຫຼ້າ? ໂອ້ ເວລາໄປອາບນີ້ປະມານຈັກໂມງນ້ອງ? ປະມານ 3 ໂມງ 4 ໂມງ. 3 ໂມງ 4 ໂມງ. ແຕ່ຕອນນີ້ອ້າຍເບິ່ງໂມງກາຍແລ້ວເດ້ 5 ໂມງແລ້ວເດ້. ເອົາ ນ້ອງກໍຊິຕັກນ້ຳກ່ອນເດີທຸກຄົນ. ອ່ະ ເອົາ ທຸກຄົນ ຕອນນີ້ເຮົາກໍຊິມາເບິ່ງສາວຫອມອີກແລ້ວ ເພິ່ນມາຕັກນ້ຳໃສ່ຜ້າຖົງງາມໆ. ຜ້າຖົງຕ່ຳເອງບໍ່ສາວຫອມ? ຊື້ເອົາບໍ່? ອໍ ນຶກວ່າອີ່ແມ່ເຈົ້າຕ່ຳ. ມື້ນີ້ເພິ່ນແຕ່ງໂຕງາມໆເດ້ທຸກຄົນ ໄດ້ໃສ່ຜ້າຖົງ ສາວເຜົ່າມັງກອງ. ອ່ະ ເຮົາຊິມາເບິ່ງນ້ອງເພິ່ນເອົານ້ຳກິນນ້ຳແຍງ. ມາຫ້າມນ້ຳໄດ້ບໍ່? ນ້ຳເຈົ້ານັ້ນ. ບາດມື້ອ້າຍຮັບໄດ້ບໍ່? ຄັນແມ່ຈະຖາມເຈົ້າຊິວ່າແນວໃດ? ຜູ້ບ່າວຄອຍຊ່ອຍເດີແມ່. ເຈົ້າຊິວ່າແນວໃດ? ຈະເວົ້າແນວນີ້. ເຈົ້າຊິວ່າຜູ້ບ່າວມາຊ່ວຍນັ້ນນະບໍ່? ເຈົ້າຊິເວົ້າແນວນີ້ ອີແມ່ ມື້ນີ້ລູກບໍ່ໄດ້ເມືອເດີ ຕັກນ້ຳ ກໍຄືຜົວເຂົາມາຊ່ອຍແລ້ວ. ຈຳໄດ້ ຜົວເຂົາຄືເປົ້າໝາຍ. ຊ່ອຍນ້ອງ ຜົວເຂົາຄືເປົ້າໝາຍເຈົ້າກ່ອນ. ມາ ມາໃຫ້ຂ້ອຍກວດມຶງແດ່. ບ່າວໄຊເຮັດຫຍັງ? ໂອ້ ຂ້ອຍຊ່ອຍຜູ້ສາວຕົວະ. ຊ່ອຍຜູ້ສາວກໍຄືລ້າງມືກ່ອນເດີ ຈຶ່ງຕັກເດີ ຕັກເດີ. ດຽວໆ ບໍ່ ຖ້າບໍ່ລ້າງມືນີ້ ເຮັດໄດ້ ຂວດທີ່ເຈົ້າຕັກນີ້ບໍ່ມີໃຜກິນເລີຍ. ບໍ່ໄດ້ກິນແນ່ນອນ. ນີ້ທຸກຄົນ ຈັກວ່າສາວຫອມຊອກທີມ. ໂອ້ ໂອ້ ຂະເຍົາກ່ອນ ຂະເຍົາ. ໂອ້ຍ ເປັນຈັ່ງໃດບ່າວໄຊ ໝູ່ບ້ານເຈົ້າກັບໝູ່ບ້ານສາວຫອມນີ້ຄືກັນບໍ່ ດຳລົງຊີວິດບໍ່? ບໍ່ຄືກັນ. ບໍ່ຄືເລີຍບໍ່? ບ້ານຂ້ອຍນີ້ຊື່ ຊື່ຢ່າງດຽວ. ຊື່ຢ່າງດຽວ. ທາງນີ້ຄືແບບເດີມໆເລີຍເນາະ. ແມ່ນ ຫາເອົາຢ່າງດຽວ. ອໍ ຖ້າມີເງິນກໍບໍ່ມີໝ່ອງຊື້. ໂດຍ ໂດຍ ເພາະວ່າມັນໄປລຳບາກເດ້ ບໍ່ມີຄົນມາຂາຍຄົນເລີຍ. ແມ່ນ ມີຫຼາຍໆຄົນໄດ້ຖາມວ່າເປັນຫຍັງບ້ານນີ້ເຂົາຄືອັນນ່າ ບໍ່ເຈາະນ້ຳບາດານເນາະ. ເຂົາບອກວ່າບ້ານເຮົານີ້ເຈາະນ້ຳບາດານບໍ່ໄດ້ບໍ່ ເຂົາຖາມ. ໄດ້ເນາະ ຖ້າມີເງິນເນາະ. ມັນເຈາະໄດ້ຄືກັນເນາະ ແຕ່ມັນເລິກເດ້ ນ້ຳຈຸດນີ້ຫາຍາກເດ້ ຈຸດນີ້ເດ້. ມັນເປັນພູເຂົາ ມັນເປັນພູເຂົາ ຫາຍາກ ເປັນຫີນທຸກຄົນ ມັນກໍເລີຍເຈາະບໍ່ໄດ້. ມີຫຼາຍໆຄົນຖາມມາຕະຫຼອດ. ເຈາະໄດ້ມັນກິນບໍ່ໄດ້ເດີ ນ້ຳບາດານເດີ ມັນເປັນນ້ຳຫີນປູນ. ແລ້ວບໍ່? ຈະເປັນແລ້ວບໍ່? ເລີ່ມ ເອີ ເອີ ເອີ. ເອົາ ຄືໄດ້ເຈົ້າເມື່ອຍຫຼາຍບໍ່? ຄັນມີຜູ້ບ່າວຝັ່ງໄທນີ້ຈະມາຊ່ອຍນີ້ ຊ່ອຍໄດ້ບໍ່? ໄດ້ ໄດ້ເນາະ. ເວົ້າແທ້ບໍ່ນະ? ເວົ້າແທ້. ອັນນັ້ນຂ້ອຍຊິມອບອັນນ່ານ້ຳໃຈ ອັນນ່າຜູ້ບ່າວຝັ່ງໄທ FC ຝັ່ງໄທມາໃຫ້ເລີຍໄດ້ບໍ່? ໄດ້ ໄດ້ບໍ່? ຈະໄປຕົວະບໍ່? ບໍ່. ອ່ະ ອາຈານແຫຼະ ມີຫຍັງບໍ່ໃຊ່ ເຂົາມີ ຜູ້ບ່າວຝາກໃຈມາບໍ່? ໂອ້ FC ຝັ່ງໄທຝາກໃຈໃຫ້ ຝາກໃຈໃຫ້ສາວຫອມ. ແມ່ນ ອ່ະ ກໍຄືນີ້ທຸກຄົນ ໜຶ່ງ ສອງ ສາມ ກໍຄືເງິນ 500 ບາດເນາະ. ນີ້ ອ່ະ ນ້ອງເອີຍ ຂອບໃຈອັນນ່າອ້າຍເພິ່ນແດ່ ເປັນຫ່ວງເຈົ້າ ຕັກນ້ຳບໍ່ມີກວດ ເຫັນ ໃຫ້ເຈົ້າຊື້ກວດນ້ຳແດ່ນີ້ ຊື້ກວດໃຫຍ່ໆໂລດບັດນີ້ ຊື້ຕຸກ 30 ລິດ ເຈົ້າຫາບໂລດ. ແມ່ນ ເບິ່ງ 30 60. ອ່ະ ຂອບໃຈນະ ຂອບໃຈ ໃຫ້ເພິ່ນຢູ່ດີມີແຮງແດ່. ຊ້ອນອ້າຍ ຊ້ອນ ຄືນ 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 ຄືນ. ອ່ະ ຊ້ອນອ້າຍ ຂອບໃຈເດີ. ຂອບໃຈເດີ. ຂໍໃຫ້ຢູ່ດີມີແຮງເດີ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ອ້າຍໄດ້ກັບຄືນຮ້ອຍເທົ່າພັນເທົ່າ. ຂໍໃຫ້ອ້າຍໄດ້ກັບຄືນຮ້ອຍເທົ່າພັນເທົ່າ. ປາດຖະໜາສິ່ງໃດ ຂໍໃຫ້ອ້າຍໄດ້ສິ່ງນັ້ນ. ປາດຖະໜາສິ່ງໃດ ຂໍໃຫ້ອ້າຍໄດ້ສິ່ງນັ້ນ. ຖ້າຫາກວ່າອ້າຍຍັງບໍ່ມີເມຍ ກໍມາຫານ້ອງເດີ. ບໍ່ຈະວ່າ ອ່ະ ທຸກຄົນ ເອົາໄປເລີຍ. ຂໍໃຫ້ອ້າຍເພິ່ນຢູ່ດີມີແຮງ ຂໍໃຫ້ຖືກລາງວັນທີໜຶ່ງ. ທຸກຄົນ ນ້ອງກໍເຂີນແດ່ທຸກຄົນເອີຍ ເພາະວ່າມາໃສ່ກໍໂດນ. ຄັນອ້າຍຍັງໂສດ ນ້ອງຍັງວ່າງ ເຈົ້າກໍວ່າແນວນີ້ແຫຼະ ສາວຫອມ. ອ້າວ ເຈົ້າເວົ້າເອງບັດນີ້ ເຈົ້າວ່າຂອບໃຈໂລດ ເວົ້າພາສາເຈົ້າ. ໂອ້ຍ ແມ່ໄດ້ມາກັບເຕົ້າເນາະ. ຂອບໃຈເດີ ມາກັບເຕົ້ານີ້ຄັກ. ຂອບໃຈເດີ. ທີ່ໃຫ້ອັນນ່າ ທີ່ເອັນດູ ທີ່ເອັນດູ ແລະ ສົງສານ. ຕໍ່ໄປກໍມີເງິນຊື້ໝາກພິກແປ້ງນົວແລ້ວ. ນ້ອງກໍເຂີນແດ່ ເວົ້າພາສາລາວກໍບໍ່ເປັນແດ່ ທຸກຄົນຕ້ອງເຂົ້າໃຈນຳກັນເດີທຸກຄົນ ຢ່າດຸມດຣາມາກັນທຸກຄົນ ກໍຕ້ອງເຂົ້າໃຈນ້ອງ ນ້ອງກໍເປັນຄົນອັນນ່າ ບໍ່ທັນໄດ້ຮຽນຫັ້ນນະ ບໍ່ໄດ້ຮຽນເນາະ ກໍເຂດນີ້ກໍເວົ້າພາສາລາວກໍບໍ່ຄ່ອຍເກັ່ງເດ້ ຂະໜາດບ່າວໄຊກໍຍັງເຂີນນ້ອງ ເພາະວ່າມື້ນີ້ນ້ອງແຕ່ງຕົວງາມໆ ທຸກຄົນ ໃສ່ຜ້າຖົງ ບ່າວໄຊນີ້ເຂີນເລີຍຕອນນີ້ນະ. ແມ່ເຖົ້າ ບໍ່ມີລູກສາວບໍ່ ມາຕັກນ້ຳບໍ່? ເຣີປົງ ລູກສາວຖອນໝັ້ນເນາະ. ແມ່ຮ້າງ ເປັນແມ່ຮ້າງລູກສາວບໍ່? ໂອ້ ແມ່ເຖົ້າມີມານຳເຕົ້າເດີທຸກຄົນ. ເຈົ້າຊິຈ້າງເທົ່າໃດ? ຮະ? 100,000 100,000 ລະມາ ອ້າຍຊິຫາບໃຫ້ມາ. ເອີ ໄປບ້ານຕະກໍເນາະ. ໂອ້ ແລ້ວກໍຄືອີ່ແມ່ເພິ່ນມີລູກສາວທຸກຄົນ ລູກສາວເອົາຜົວໝົດເນາະ ຍັງເຫຼືອຜູ້ໜຶ່ງບໍ່ແມ່ເຖົ້າ? ສອງຄົນຄືເອົາຜົວເນາະ ສອງຄົນເນາະ ແມ່ນບໍ່? ບໍ່ທັນໄດ້ມີ ທຸກຄົນ ແມ່ເຖົ້າກໍເວົ້າພາສາລາວບໍ່ເປັນຄືກັນ. ໝາກນ້ຳເຕົ້າເພິ່ນງາມໆເດີທຸກຄົນ ເຫັນບໍ່? ເຂດນີ້ສ່ວນຫຼາຍເຂົາເຈົ້າມາເອົາໝາກນ້ຳເຕົ້າມາໃສ່ເດີທຸກຄົນ. ນີ້ ຕັກນ້ຳກິນ ຕັກບໍ່ສາວຫອມ ຕັກນ້ຳດື່ມ. ອ້າຍຫ້າມໃຫ້ໄດ້ບໍ່ລະ? ຊິວໆເນາະ ບໍ່ໜັກເນາະ. ແມ່ນ ໂອ້ ຊິນແລ້ວ ສາວຫອມບອກວ່າເຄີຍຕັກຄູ່ມື້ແລ້ວ. ໜັກບໍ່ນ້ອງ? ປະມານຈັກໂລ? ປະມານ ໜັກບໍ່? ບໍ່ຮູ້ຄືກັນ. ຢ້ານນະ ສ່ຳນີ້ລາວຈະຫາບຕຸກ 30 ພຸ້ນລະວ່ານະ. ແຕ່ອ້າຍປະມານນີ້ ປະມານ 12 ໂລເດ້. ຂະໜາດ 12 ໂລ 40 ໂລ ເຈົ້າກໍຍັງຫາບໄດ້ເນາະ. ເອີຍ ໄດ້ ເອົາ ທຸກຄົນເອີຍ ວິຖີຊີວິດຊາວລາວບ້ານເຮົາແບບນີ້ລະພີ່ນ້ອງ. ຊ່ວຍວຽກອີ່ພໍ່ອີ່ແມ່ຕອນເປັນສາວໂສດ ຫຼັງຈາກເອົາຜົວແລ້ວກໍຄືຊ່ວຍບໍ່ໄດ້ເດີ ມີແຕ່ເຮັດວຽກຄືນຜົວພີ່ນ້ອງເອີຍ. ສາວລາວເຂດນີ້ສ່ວນຫຼາຍນີ້ໄປຢູ່ນຳຜູ້ຊາຍເນາະ ເວລາແຕ່ງງານກັນ ທຸກຄົນເອົາກັນພີ່ນ້ອງ ມັນເປັນຕາມປະເພນີ. ໂອ້ ນ້ອງຕັກນ້ຳ ຫາບນ້ຳແບບນີ້ ກໍຄືນ້ຳກໍບໍ່ໄດ້ຕົກເລີຍທຸກຄົນ ເຫັນບໍ່? ສຸດຍອດ ເກັ່ງຫຼາຍເດີທຸກຄົນ. ເກີບກໍບໍ່ໃສ່ເນາະ. ບໍ່ມີເກີບບໍ່? ເກີບກໍບໍ່ໃສ່. ໂອ້ ເອົາ ບໍ່ມີ. ກໍຄືລູກສາວອີ່ແມ່ຍັງໂສດເນາະ ບໍ່ມີໃຜເອົາບໍ່? ຢາກເອົາມາລູກເຂີຍບໍ່ ມາຊ່ອຍຕັກນ້ຳ? ໄປ ໄປ ເມືອກ່ອນແມ່ເຖົ້າ. ໂອ້ຍ ໄປ ໄປ ໄປ. ໂອ້ຍ ເຂີຍໃນ ອັນນີ້ບໍ່ເຂີຍບໍ່? ໝວກແດງນີ້ບໍ່ ເຂີຍນີ້ ໝວກແດງນີ້ບໍ່? ເອົາ ເອົາ ພີ່ນ້ອງເອີຍ ທີມງານເຮົາວ່າເຂີຍ ເພິ່ນຕັກນ້ຳນີ້ບໍ່ໃສ່ເກີບເລີຍ ບໍ່ມີເກີບ. ໂອ້ຍ ພີ່ນ້ອງເອີຍ ແບບເດີມໆເລີຍ. ສອນແຕ່ໝາກນ້ຳເຕົ້າແລ້ວນະ ໄປໄຮ່ໄປສວນ ແດດໆນີ້ບໍ່ໄດ້ຮ້ອນໄດ້ບໍ່ຕາ? ແມ່ນ ໃສ່ກະຕຸກໄດ້ ເຢັນຫຼາຍ ເຢັນ ງວຍນ້ຳເຢັນ. ພາສາບ້ານເຈົ້າ ເຂົາເອີ້ນວ່າຈັ່ງໃດນີ້ແມ່ເຖົ້າ? ດອກອີຫຍັງອັນນີ້ນະ? ດອກອະລວຍ ປາໄລອະລວຍເນາະ ປາໄລອະລວຍ ຄືໝາກນ້ຳເຕົ້າເດີທຸກຄົນ. ບາງຄົນບໍ່ເຂົ້າໃຈວ່າແມ່ນຫຍັງປາໄລອະລວຍ ເຮົາກິນໄດ້ເນາະ ນີ້ເນາະ ນ້ຳເຢັນ. ໂອ້ ກໍຄືຕອນຍັງບໍ່ທັນໄດ້ແກ່ ກໍຄືເຮົາກິນໄດ້ບໍ່ແມ່ເຖົ້າ? ບໍ່ໄດ້ ກິນກະຕຸກ ກິນກະຕຸກ ເຕົ້າ ກິນກະຕຸກເຕົ້າເພິ່ນວ່າ ເຕົ້າ ເຕົ້າກະຕຸກນະ. ເອີ ແມ່ນໆ ແມ່ນ ໂດຍ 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 ໃຈດີອີ່ຫຼີແມ່ເຖົ້າເດີທຸກຄົນ. ແມ່ເຖົ້າເອີຍ ນີ້ກໍແມ່ເຖົ້າກັນເອີຍ. ໂດຍ ເອົາ ແບບນີ້ລະພີ່ນ້ອງເອີຍ ບ້ານເຮົາ ບ້ານເຮົາກໍຄືບ້ານເຮົາພີ່ນ້ອງ ຢູ່ແບບຕາມທຳມະຊາດເດີທຸກຄົນ ດຳລົງຊີວິດແບບເດີມໆ ບໍ່ຄືໃນເມືອງເລີຍພີ່ນ້ອງ. ຖ້າຜູ້ໃດຢາກຮັບຊົມວິຖີຊີວິດແບບເດີມໆ ຄືມາທາງບ້ານເຮົາເມືອງນອງເດີທຸກຄົນ. ນີ້ແບບເດີມໆເລີຍ ຢູ່ຕາມປ່າຕາມດົງ ຢູ່ກັບຕີນພູເຂົາ ຫຼືວ່າຫຸບເຂົາພີ່ນ້ອງ. ສາວລາວໝູ່ບ້ານສະບຶ ແຕ່ແມ່ເພິ່ນວ່າບໍ່ມີເກີບ ໄປຕັກນ້ຳນີ້ຕ້ອງຍ່າງແບບນີ້ ເຮັດໄຮ່ກໍຕ້ອງຍ່າງແບບນີ້. ໂອ້ ເບິ່ງນີ້ທຸກຄົນ ເອົາດ້ວຍຕີນເລີຍມາຍ່າງ ເຫັນບໍ່? ບໍ່ມີເກີບໃສ່ເລີຍ. ຫຼີກທາງກ່ອນ ລົດໄປ ລົດໄປ ແມ່ເຖົ້າເອີຍ ລົດໄປເດ້ ເຫັນບໍ່? ເຫັນ ເຫັນ ໂອ້ ພີ່ນ້ອງເອີຍ ເຫັນວ່າເຂົາເຈົ້າຍ່າງນີ້ ຜູ້ຂັບລົດກໍຂັບເອົາ ຂັບແທ້ຂັບວ່າ ໂອ້ຍ ພີ່ນ້ອງເອີຍ ຢ້ານບໍ່ຮອດສະຫວັນນະເຂດ. ອັນນີ້ເຮືອນເຈົ້ານະແມ່ເຖົ້າເນາະ ເຮືອນເຈົ້າເນາະ. ໂອ້ ເຮືອນຂອງເພິ່ນ ລູກສາວກໍບໍ່ມີໃຜເອົາເລີຍທຸກຄົນເອີຍ. ເອົາ ຫຼັງຈາກນ້ອງຕັກນ້ຳແລ້ວ ເປັນຈັ່ງໃດນ້ອງ ເມື່ອຍບໍ່? ເມື່ອຍເນາະ ເມື່ອຍກໍອົດເອົາເນາະ ເຂົາບໍ່ຮັກກໍຢູ່ໄດ້ ຢູ່ເຮືອນຢູ່ຊານໄດ້ ກໍຄືເຈົ້າຂະຫຍັນອີ່ຫຼີເດ້ນ້ອງເອີຍ. ລຳບາກເນາະບ້ານເຮົາເນາະ. ໂອ້ ພີ່ນ້ອງເອີຍ ຈັ່ງໃດກໍອ້າຍກໍຂໍຂອບໃຈຫຼາຍເດີ ທີ່ນ້ອງພາອ້າຍໄດ້ຮັບຊົມວິຖີຊີວິດນ້ອງໄປຕັກນ້ຳເນາະ. ມື້ໜ້າອ້າຍມາຢ້ຽມມາຢາມກັນໃໝ່ເດີນ້ອງເດີ ໄດ້ບໍ່? ໄດ້. ເອົາ ທຸກຄົນເອີຍ ຈັ່ງໃດນ້ອງກໍຊິໄປອາບນ້ຳຕອນແລງເນາະ ອ້າຍກໍຊິກັບກ່ອນເດີ. ອ້າຍກໍຢາກມາຢ້ຽມມາຢາມ ສາວແມວຢູ່ເຮືອນບໍ່? ຢູ່ເຮືອນ ຢູ່ເຮືອນເນາະ. ກໍຄືຊ່ວງນີ້ບາງຄົນກັນແລ້ວເນາະ ຫຸກເຂົ້າໄຮ່ເນາະ. ເອົາ ບາຍບາຍ ຊີນີ້ເດີນ້ອງຫຼ້າ ບາຍບາຍ ໄປກັນເດີຈ້າ. ເອົາ ທຸກຄົນ ຈັ່ງໃດບຳຕາກໍຊິພາ FC ໄດ້ຮັບຊົມ ໄປຢ້ຽມໄປຢາມສາວແມວອີກພີ່ນ້ອງ ເພາະວ່າດົນແລ້ວບຳຕາກໍໄປຢ້ຽມໄປຢາມ. ຄັນໄປໝູ່ບ້ານນີ້ໄປຢ້ຽມໄປຢາມສາວຫອມ ສາວແມວ ສາວແວ່ນ ສາວທິ ສາວອາວຽນເດີທຸກຄົນ. ມື້ນີ້ບຳຕາກໍຊິໄປຢ້ຽມຢາມສາວແມວ ຊິໄດ້ພໍ້ຫຼືບໍ່ ຈະໄດ້ກໍຕິດຕາມຮັບຊົມນຳກັນເລີຍທຸກຄົນ. ນີ້ທຸກຄົນ ເດີນທາງໝູ່ບ້ານນີ້ ຢາກໄປຢ້ຽມໄປຢາມສາວແມວ ແຕ່ໄດ້ເຈີສາວໝູ່ບ້ານເຂົາເຈົ້າກໍເກືອໝູ່ເດ້. ເຫັນບໍ່ ບັນຍາກາດຍາມມື້ແລງທຸກຄົນ. ສ່ວນຫຼາຍນີ້ຜູ້ຍິງເຮັດວຽກໃດ ຜູ້ຊາຍນີ້ບໍ່ໄດ້ຊ່ອຍເມຍເລີຍເນາະ. ຜົວເຈົ້າໄປໃສເອື້ອຍ? ໄປຕະຫຼອດເລີຍບໍ່ຜົວບໍ່? ບໍ່ໄດ້ຢູ່ເຮືອນບໍ່? ປ້າ ເບິ່ງໝູ່ບັກຕຸ້ຍໆ ທຸກຄົນ. ອັນນີ້ກໍຄືເຂົາເຈົ້າເກັບມາແຕ່ໄຮ່ ແຕ່ໄຮ່ແຕ່ສວນ ແຕ່ປ່າແຕ່ດົງເດ້. ແລ້ວກໍເຂົາເຈົ້າກໍເອົາມາເຮືອນມາຊານ. ອັນນີ້ເປັນຂອງເກົ່າແຕ່ສະໄໝສົງຄາມ ແລ້ວເຂົາເຈົ້າກໍມາເຮັດອະນຸລັກ ເກືອໝູເກືອໄກ່ ພີ່ນ້ອງ ເຫັນບໍ່? ໂອ້ຍ ໝູກໍຕຸ້ຍໆ ທຸກຄົນ ແບບເດີມໆ ອຸດົມສົມບູນເດ້ ໝູ່ບ້ານນີ້ ດຳລົງຊີວິດ ລ້ຽງສັດ ປູກຝັງອີ່ຫຍັງຕ່າງໆ ກະເປັນຕາມ່ວນ ພີ່ນ້ອງເອີຍ. ເປັນໝູ່ບ້ານນອກທີ່ສຸດກັບຕົວເມືອງ ພີ່ນ້ອງ. ເວລາເຂົາເຈົ້າລ້ຽງໝູ ລ້ຽງເປັດ ລ້ຽງໄກ່ ກໍຄືເຂົາເຈົ້າມາປ່ອຍເດ້ ແບບເຂົາເຈົ້າບໍ່ໄດ້ເຮັດຄອກແບບນີ້ເລີຍທຸກຄົນ ເຫັນບໍ່? ເວລາເຂົາເຈົ້າຢາກເກືອ ກໍຄືເຂົາເຈົ້າກໍຕ້ອງເອີ້ນກັບມາເຮືອນກັບຊານ ໝູ ວ່າຈະເປັນໝູ ວ່າຈະເປັນໄກ່ທຸກຄົນ. ສຸດຍອດຫຼາຍເລີຍທຸກຄົນ ເຫັນບໍ່? ເຂດຊົນນະບົດ ບັນຍາກາດຍາມແລງ ຖ້າຜູ້ໃດໄດ້ລູກໄຟກໍຄືແບບນີ້ເດ້ ປັດເຂົ້າປັດກວາດເຮືອນຊານ ເຫັນບໍ່ທຸກຄົນ? ຂະຫຍັນຫຼາຍເລີຍພີ່ນ້ອງ ຊົນເຜົ່າບຣູບ້ານເຮົາ. ໂອ້ ຕົກຊານນີ້ແລ້ວເດ້ທຸກຄົນ ຊານກໍສູງໆ ເຫັນບໍ່? ສຸດຍອດ ເພິ່ນປັດເຂົ້າເກັ່ງໆ. ຕາກະມາຮອດເຮືອນນ້ອງແລ້ວເດີທຸກຄົນ. ທີ່ວ່າຕາກະຊິພາ FC ໄດ້ຮັບຊົມເລີຍພີ່ນ້ອງ. ອັນນີ້ຈະເປັນບ້ານຂອງສາວແມວເດີທຸກຄົນເດ້ ເຫັນບໍ່? ອັນນີ້ຄືສຳລັບເຂົາເຈົ້າກະເອົາເຫຼັກບອມມາເຮັດ ເອົາໄວ້ຢູ່ໃນເຮືອນ ປູກຜັກ ປູກໝາກເຟັດຫຼາຍໆ ເຫັນບໍ່? ເຂດຊົນນະບົດຊົນເຜົ່າບ້ານເຮົາຕ້ອງແບບນີ້ທຸກຄົນ. ນີ້ ໂອ້ຍ ພີ່ນ້ອງເອີຍ ລູກລະເບີດສະໄໝແຕ່ສົງຄາມ ເຂົາເຈົ້າກໍຄືເກັບອະນຸລັກໄວ້ ປູກຜັກອີ່ຫຍັງຕ່າງໆເລີຍ ປະໄວ້ຕາມຊານເຮືອນ ເຫັນບໍ່ທຸກຄົນ? ອັນນີ້ເປັນບ້ານສາວແມວເດີທຸກຄົນ ລູກລະເບີດ ຄືໃຊ້ງານບໍ່ໄດ້ແລ້ວເດີທຸກຄົນ ໃຊ້ງານບໍ່ໄດ້ແລ້ວພີ່ນ້ອງ ລະເບີດພີ່ນ້ອງເອີຍ. ກໍເລີຍເຂົາເຈົ້າກໍມາເກັບເອົາໄວ້ຕາມຊານເຮືອນທຸກຄົນ ແລ້ວກໍມາປູກຜັກ ຜັກບົ່ວ ຜັກຫອມ ຜັກອີ່ຫຍັງຕ່າງໆເລີຍທຸກຄົນ. ມັນເປັນວິຖີຊີວິດຊົນນະບົດຊົນເຜົ່າບຣູມັງກອງ. ເອົາ ຕອນນີ້ບ່າວຕາກະອະນຸຍາດຂຶ້ນເຮືອນຂຶ້ນຊານນ້ອງກ່ອນເດີທຸກຄົນ. ເບິ່ງບັນໄດນ້ອງສູງໆເລີຍທຸກຄົນ. ນີ້ເຂດຊົນນະບົດບ້ານເຮົາ ເວລາຂຶ້ນເຮືອນຂຶ້ນຊານຕ້ອງແບບນີ້ເລີຍທຸກຄົນ ຈັບແບບນີ້ເດ້. ຖ້າບໍ່ຈັບກໍຄືເຮົາຕົກບັນໄດເດີທຸກຄົນເດີ. ນີ້ຈັບແບບນີ້ເດີພີ່ນ້ອງ ເວລາຂຶ້ນເຮືອນຂຶ້ນຊານນີ້. ໂອ້ຍ ພີ່ນ້ອງ ກິນແລ້ວມື້ນັ້ນ ປ້າ ຢູ່ເຮືອນເນາະຜູ້ສາວ. ໂອ້ ຢູ່ເຮືອນຢູ່ຊານ ນ້ອງໜຶ້ງເຂົ້າ. ໂອ້ ທີມງານສອງຄົນນີ້ມາແຕ່ເຊົ້າບໍ່? ມາແຕ່ມື້ວານນີ້ ແຕ່ມື້ວານນີ້ ນອນເຝົ້າສາວແມວເລີຍ. ໂອ້ ແມວປ່າຫຼືວ່າແມວບ້ານ? ແມວບ້ານ ແມວບ້ານ. ສະບາຍດີຈ້າຄົນງາມ. ສະບາຍດີ. ເຈົ້າເຮັດຫຍັງນີ້ນ້ອງ? ໜຶ້ງເຂົ້າ. ໜຶ້ງເຂົ້າ. ພາສາບ້ານເຮົາມັງກອງເອີ້ນວ່າຈັ່ງໃດ? ໜຶ້ງເຂົ້າ. ອາເຣະໂດຍ. ອາເຣະໂດຍ. ອາເຣະໂດຍ ບໍ່ແມ່ນຕາຈາໂດຍ ບໍ່? ບໍ່ແມ່ນຂົ້ວໂດຍບໍ່? ເອີ ຕ່າງກັນເນາະ. ເອົາ ເອົາ ເຂົ້າຫຍັງນ້ອງຫຼ້າ? ເຂົ້າໄຮ່. ເຂົ້າໄຮ່. ພາສາບ້ານເຈົ້າເອີ້ນວ່າໂດຍໄທເນາະ ແມ່ນບໍ່? ແຕ່ວ່າຂ້ອຍຖາມວ່າລາວເວົ້າເຂົ້ານາ. ເຂົ້ານາ. ສະແດງວ່າບອມຕາຖາມຄືເຂົ້າໄຮ່. ເອົ້າ ຄົນລະເລື່ອງເລີຍເນາະ ບັດນີ້ເນາະ. ຄັນບໍ່ໃຊ່ຖາມ ຈະວ່າເຂົ້າລູກຊອດ ເອີ ເຂົ້າໄຮ່ຄົນເຂົ້ານາ. ຄັນເພິ່ນຊິມັກນີ້ໜ້າຊິຫຼາຍໃຈເດ້ ແມ່ນບໍ່ນ້ອງຫຼ້າ? ຊິຖືກເຂົ້າສາຍແລ້ວບັດນີ້. ບໍ່ ເປັນຈັ່ງໃດ ອ້າຍມາຢ້ຽມມາຢາມມື້ນີ້ ນ້ອງຜ່າຟືນແລ້ວລະບໍ່ນ້ອງຫຼ້າ? ຍັງ. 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 ໂອ້ ມື້ນັ້ນກໍຄືມີ FC ໃຫ້ເຈົ້າຜ່າຟືນ ມ່ວນເນາະ ເປາະ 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 ເປາະ. ໂອ້ຍ ພີ່ນ້ອງເບິດຄຳຊິເວົ້າເດີທຸກຄົນ. ນ້ອງຕາວ່າເປາະ ເປາະ ຈະຄືເພງນັ້ນນະ. ເອີ ເປັນຈັ່ງໃດ ປະມານຈັກນາທີນ້ອງຈຶ່ງສຸກເຂົ້າ? ບໍ່ຮູ້ ບໍ່ຮູ້ເລີຍ. ເປັນຈັ່ງໃດເງິນທີ່ອ້າຍໃຫຍ່ເພິ່ນຝາກມື້ນັ້ນໝົດແລ້ວບໍ່ນ້ອງ? ໝົດແລ້ວ. ນ້ອງ ນ້ອງຊື້ຫຍັງແດ່? ຊື້ແປ້ງນົວ ກັບເກືອບໍ່? ໂອ້ ໝົດແລ້ວເນາະ ຮອດເປັນເດືອນແລ້ວເນາະ ດົນແລ້ວ ອ້າຍກໍບໍ່ໄດ້ໄປຢ້ຽມໄປຢາມ ຂ້ອຍເລີຍຄິດວ່າເຈົ້າອອກໄຮ່ອອກສວນແລ້ວໃດ໋. ແລ້ວລະບໍ່ ຫຸດເຂົ້າໄຮ່? ໂອ້ ມື້ນັ້ນກໍຄືເຈົ້າມີແຕ່ນອນປ່າເນາະ ນອນຢູ່ໄຮ່ຕະຫຼອດເລີຍທຸກຄົນ. ໄດ້ຈັກກະສອບເຂົ້າໄຮ່ເຈົ້າ? 10. 10 ເນາະ. ອໍ ໄດ້ບໍ່ຫຼາຍບໍ່? ກຸ້ມກິນບໍ່ເນາະ? ເຂົ້າບໍ່ງາມ. ເຂົ້າບໍ່ງາມ. ໂອ້ ແຕ່ຕອນນີ້ຂ້ອຍເຫັນງາມທີ່ສຸດກໍຄືເຈົ້າເດ້. ນີ້ ທຸກຄົນ ນີ້ແຫຼະບັນຍາກາດຍາມແລງໆ ຊົນເຜົ່າມັງກອງ ສາວແມວໜຶ້ງເຂົ້າເລີຍທຸກຄົນເລີຍ. ໂອ້ ຄວັນກຸ້ມໆເລີຍທຸກຄົນເລີຍ. ຖ້າຜູ້ໃດມານີ້ບອກເລີຍຕຽມປອດ ຄວັນໄຟແຮງ. ເຈົ້ານອນຢູ່ໃສມື້ແລງສາວແມວ? ນອນຢູ່ເຮືອນ. ນອນຢູ່ເຮືອນ. ຂ້ອຍປົກກະຕິຂ້ອຍເຫັນແມວນອນຂີ້ຕະໄພນີ້. ເອົາ ແມວນອນຢູ່ນີ້ແຫຼະ ແຕ່ວ່າເຈົ້ານອນຢູ່ເທິງເຮືອນພຸ້ນເນາະ. ຫຍອກກັນເດີທຸກຄົນເດີ ຫຍອກກັນ ຫຍອກກັນທຸກຄົນ. ສາວແມວ ຕອນເຊົ້າແມ່ນຜູ້ໃດໜຶ້ງເຂົ້ານ້ອງ? ອີ່ແມ່. ອີ່ແມ່. ຕອນແລງກໍຄືນ້ອງແມວ ກໍຄືແມວປ່າແມວບ້ານບໍ່ເຂົ້ານຳກັນບໍ່? ທຸກຄົນເອີຍ ນ້ອງແມວຄົນສວຍເດີພີ່ນ້ອງ ສາວບ້ານສະບຶ ໜຶ້ງເຂົ້າເປົ່າໄຟເກັ່ງໆ. ເວລາໜຶ້ງເຂົ້າແລ້ວ ຕັກນ້ຳແລ້ວລະບໍ່? ແລ້ວ ແລ້ວ ຍັງແຕ່ຟ້າຟືນເນາະ. ໂອ້ ເຂົ້າສຸກແລ້ວຄືນ້ອງຟ້າຟືນ. ໂອ້ ຂະຫຍັນຫຼາຍເດີພີ່ນ້ອງ. ອັນນີ້ແມ່ນຜູ້ໃດສານນີ້ ນ້ອງເຈົ້າບໍ່ ຫຼືວ່າອີ່ພໍ່ອີ່ແມ່? ອີ່ພໍ່. ອີ່ພໍ່. ອີ່ແມ່ກໍເຮັດເປັນບໍ່? ເອົ້າ ເຂດຊົນນະບົດໝູ່ບ້ານເຈົ້ານີ້ ບໍ່ວ່າຈະເປັນອີ່ແມ່ນີ້ ຜູ້ຍິງນີ້ສານໄດ້ແມ່ນບໍ່ນ້ອງ? ຜູ້ຍິງກໍສານໄດ້ ແຕ່ວ່າແມ່ຂ້ອຍສານບໍ່ເປັນ. ອໍ ກະຕ່າເນາະ ບ້ານເຮົາເອີ້ນກະຍັງບໍ່? ໂອ້ ກະຍັງກໍຄືກະຕ່າເດີທຸກຄົນ. ອັນນີ້ສາວແມວ ອາຍຸຈັກປີແລ້ວນ້ອງ? 15. 15 ປີ ກໍຄືຂະດອງ 15 ລ້ານເນາະ. ເອົາໆ ທຸກຄົນ ເປັນຈັ່ງໃດສະຖານະຕອນນີ້? ໂສດ. ໂສດບໍ່? ເວົ້າແທ້ບໍ່ນ້ອງ? ແທ້ ໂສດລອຍ. ນ້ອງແມວ ຜູ້ບ່າວຝັ່ງໄທເຂົາຊິໝັ້ນເດ້ ໂສດເດ້. ອີ່ຫຼີບໍ່? ແມ່ນ. ນ້ອງແມວ ຂ້ອຍມາມື້ນີ້ ອ້າຍສັງເກດເຈົ້າຄັກໆອີ່ຫຼີເດ້. ກໍຄືສົມພໍເຂົາເຈົ້າຕັ້ງເຈົ້າຊື່ແມວເນາະ ເວລາຢູ່ກັບເຕົາໄຟຕ້ອງເອົາມືມາເຄ່ຍໆເນາະ. ແມ່ນ. ຢອກນ້ອງເດີທຸກຄົນ ຄຳບໍ່ຢອກກໍບໍ່ມ່ວນເນາະ. ຢອກກັນເດີທຸກຄົນ. ແມ່ນ ສາວແມວຕັ້ງແຕ່ອອກຄລິບມາ ບໍ່ດົງກໍບໍ່ເຄີຍໄປຖ່າຍ. ງາມກວ່າໃນ ກວ່າຢູ່ໃນ ນີ້ເດີທຸກຄົນ ປະເພນີເອກະລັກຂອງຊົນເຜົ່າມົ້ງກອງບຣູບ້ານເຮົາ ບໍ່ວ່າຈະເປັນຜູ້ຍິງຜູ້ຊາຍສານໄດ້ ກະຍັງເວລາເຮົາຮູດເຂົ້າໄຮ່ ເຮົາຕ້ອງໃສ່ຈຸດນີ້ເດ້. ສຳຄັນທີ່ສຸດທີ່ເຮົາປະບໍ່ໄດ້ຄືກະຍັງ ແລ້ວກະໃຫຍ່ໆ ບາງຄົນເອີ້ນກະຕ່າກະແມ່ນເດີທຸກຄົນ. ອັນນີ້ກໍຄືຊົນເຜົ່າມົ້ງກອງໝູ່ບ້ານສະບຶ ສຳຄັນທີ່ສຸດທີ່ປະບໍ່ໄດ້ທຸກຄົນເນາະ ປະເພນີ ເຫັນບໍ່? ໂອ້ ພີ່ນ້ອງ ເບິ່ງເຮືອນຊານບ້ານຊ່ອງນ້ອງແມວ ປະມານສ່ຳນີ້. ອັນນີ້ຄືຕິບເຂົ້າໃຫຍ່ໆເລີຍທຸກຄົນ. ດຽວບ່າວຕາກໍຊິພາ FC ໄດ້ຮັບຊົມເລີຍ ເຂດຊົນນະບົດຊົນເຜົ່າບຣູ ເຫັນບໍ່? ກໍຄືເຂົາເຈົ້າມາປູກຜັກອີ່ຫຍັງຕ່າງໆ ກໍປູກກໍຄືຕາມຊານເຮືອນເດ້ພີ່ນ້ອງ ເຫັນບໍ່? ອັນນີ້ກໍຄືບອມເຫຼັກ ບອມສະໄໝແຕ່ສົງຄາມ ເຂົາເຈົ້າເອົາໝາກເຟັດແລ້ວກໍມາປູກ ເຫັນບໍ່ພີ່ນ້ອງ? ມັນເປັນປະເພນີຂອງຊົນເຜົ່າບຣູມົ້ງກອງ ເກັບໄວ້ຕາມປ່າຕາມດົງ ເມືອເຮືອນເມືອຊານ ແລ້ວກໍມາປູກຜັກ. ໂອ້ ສຸດຍອດພີ່ນ້ອງເອີຍ. ເຫັນບໍ່ ຄົນຫຼໍ່ນີ້ ທາງນີ້ຊາບລາບຢູ່ນີ້. ເມື່ອຍບໍ່ນ້ອງຫຼ້າ? ເມື່ອຍ ເມື່ອຍເນາະ. ອີ່ພໍ່ອີ່ແມ່ອອກໄຮ່ອອກສວນບໍ່? ກັນຈົກກັນນະ. ສາວແມວ ນ້ອງບໍ່ຄິດບໍ່ຝັນວ່າອ້າຍມາຢ້ຽມມາຢາມເຈົ້າມື້ນີ້ ບໍ່ຮູ້ເລີຍບໍ່ນ້ອງ? ບໍ່ຮູ້ເລີຍ. ເປັນຫຍັງຂ້ອຍຕິດຕໍ່ເຈົ້າຄືບໍ່ມີເລີຍ ເຈົ້າບໍ່ໄດ້ເປີດອອນເລີຍ? ບໍ່ມີເນັດ. ບໍ່ມີເນັດບໍ່? ໂທລະສັບກໍແຕກແລ້ວ. ຕາຍແລ້ວ ພັງແລ້ວ? ຍັງບໍ່ຕາຍ ແຕ່ວ່າແຕກ. ໜ້າຈໍແຕກບໍ່ນ້ອງ? ສຳຜັດບໍ່ໄປເລີຍ. ໂອ້ ພີ່ນ້ອງເອີຍ ມື້ນີ້ອ້າຍມາຢ້ຽມມາຢາມເຈົ້າກັບທີມງານ. ມື້ນີ້ອ້າຍກໍບໍ່ມີຫຍັງຫຼາຍເດີ ມາຝາກເຈົ້າເດີນ້ອງເດີ. ມີແຕ່ຫົວໃຈ. ນ້ອງຊິເອົາບໍ່? ເອົາບໍ່ນ້ອງ? ເອົາ. ກໍຄືໃຈອ້າຍເດີ ມາຝາກຢູ່ນີ້ເດີ. ໂອ້ຍ ບໍ່ແມ່ນເດີທຸກຄົນ ໃຈ FC ມາຝາກເດີ. ໃຈ FC ຝັ່ງໄທ. ຊິເອົາບໍ່ນ້ອງ? ເອົາ. ເອົາເນາະ ເພາະວ່ານ້ອງກໍຄິດຮອດ FC ຫຼາຍໆຄົນເນາະ. ນ້ອງເວົ້າວ່າມື້ນັ້ນ ໂອ້ຍ ຄິດຮອດ FC ເດ້ ກໍຂໍໃຫ້ FC ໄດ້ຮັບຊົມຄລິບຂ້ອຍນີ້ເດີ ເພິ່ນວ່າ. ຝາກກົດຕິດຕາມແດ່ເດີ. ແມ່ນບໍ່ນ້ອງແມວ? ແມ່ນ. ແມ່ນເນາະ ແມວຄືແມວບ້ານ ບໍ່ແມ່ນແມວປ່າເດີທຸກຄົນ. ເອົາ ທີມງານເຮົາ ຈັ່ງໃດກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີເລີຍ. ທຸກຄົນ ສະບາຍດີເດີທຸກຄົນ ສະບາຍດີທຸກຄົນທີ່ຕິດຕາມຮັບຊົມ. ມື້ນີ້ກະມາຈັດໃຫ້ຜູ້ໃຫຍ່ໃຈດີທີ່ສົງສານສາວແມວ ເພິ່ນມອບເງິນໃຫ້ສາວແມວຊື້ພິກແປ້ງນົວ ກໍຄືນີ້ 500 ບາດທຸກຄົນ. ເຮົາກໍມາມອບໃຫ້ໃນມືນ້ອງເລີຍ. ນ້ອງ ເປັນຈັ່ງໃດ ດີໃຈຫຼາຍບໍ່? ດີໃຈ. ດີໃຈກໍຂອບໃຈອ້າຍເພິ່ນເທື່ອໜຶ່ງແດ່. ຂອບໃຈ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທເດີ ຈາກຝັ່ງໄທເດີ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ. ຕອນນີ້ນ້ອງກະມີຄວາມສຸກຫຼາຍ ຕອນນີ້ນ້ອງກະມີຄວາມສຸກຫຼາຍ ໄດ້ຊື້ເກືອແປ້ງນົວເລີຍເນາະ. ແມ່ນ. ເອົາ ພີ່ນ້ອງເອີຍ ດີໃຈຈັກເປີເຊັນນ້ອງ? 100 100% ເລີຍ. ກໍຄືເງິນມື້ນັ້ນທີ່ບ່າວຕາໃຫ້ນ້ອງມື້ນັ້ນ ນ້ອງໃຫ້ນຳອີ່ແມ່ ຫຼືວ່າໃຫ້ນຳອີ່ພໍ່? ໃຫ້ນຳອີ່ແມ່. ອີ່ແມ່. ຕອນນີ້ໝົດແລ້ວເນາະ ຊື້ເກືອ ຊື້ແປ້ງນົວບໍ? ກໍຄືນ້ອງໄດ້ເງິນ 300,000 ກີບ ກໍຄືນ້ອງຢ່າພາໄປທ່ຽວບຸນຊ່ວງເຮືອເດີ. ອີກມື້ອື່ນມື້ຮືກໍຊິຮອດແລ້ວເດ້ບ້ານເຮົາ. ເຄີຍໄປບໍ່ບຸນບໍ? ເຄີຍໄປບໍ່? ບໍ່ເຄີຍເລີຍ. ອໍ ຢ່າພາວໄຫ້ນ້ອງ ຢ່າພາວໄຫ້ ແນມຫາອ້າຍກ່ອນ. ໂອ້ຍ ເບິດຄຳຊິເວົ້າເນາະນ້ອງເນາະ. ດີໃຈເນາະ. ຄັນໄປເຮັດງານນີ້ປະມານຈັກມື້ນ້ອງ ໄດ້ 300,000 ກີບ? ຈັກມື້ກະວ່າ? 3 ມື້. ຄັນເຈົ້າຂາຍໝາກລະກາຍນີ້ຈັກໂລ? ບໍ່ໄດ້ກວດລະກາຍ. ອໍ ບໍ່ໄດ້ຫາໝາກກະບົກ. ເຈົ້າບໍ່ໄດ້ໄປຫາໝາກກະບົກນຳເຂົາບໍ່? ອໍ ທຸກຄົນ ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີທີ່ສົງສານ ແລະກໍເອັນດູນະ ທີ່ສາວແມວມື້ນີ້ກໍມາມອບໃຫ້ນ້ອງໆ ແລ້ວກໍຂອບຄຸນຫຼາຍໆເດີອ້າຍເດີ. ຂໍໃຫ້ອ້າຍໄດ້ກັບຄືນຮ້ອຍເທົ່າພັນເທົ່າ, ຂໍໃຫ້ຢູ່ດີມີແຮງ, ຂໍໃຫ້ຖືກລາງວັນທີໜຶ່ງແບບເຮັງໆປັງໆເລີຍປີໃໝ່. ແມວ ຂ້ອຍເບິ່ງເຂົ້າເຈົ້າກໍຊິສຸກເລີຍເນາະ ຕອນນີ້ເນາະ. ອ້າຍກະຊິກັບກ່ອນເດີນ້ອງເດີ ເພາະວ່າອ້າຍກະຊິລົບກວນວິຖີຊີວິດນ້ອງປະມານສ່ຳນີ້ເດີນ້ອງເດີ. ດີໃຈບໍ່? ດີໃຈເນາະ ມີອ້າຍໃຫຍ່ເພິ່ນສະໜັບສະໜູນຈາກປະເທດໄທເດີທຸກຄົນ. ກະບໍ່ແມ່ນເລື່ອງງ່າຍໃດ ບ່າວໄຊເດີນທາງແຕ່ປະເທດໄທ ແຕ່ກຸງເທບ ພຸ້ນເລີຍນ້ອງເອີຍ ເພື່ອມາຮອດໝູ່ບ້ານເຈົ້າ ຄືແຕ່ກຸງເທບມາຮອດເມືອງນອງກໍຄືຫຼາຍພັນກິໂລໃດ. ແມ່ນ. ແລ້ວກະເມືອງນອງມາຮອດໝູ່ບ້ານເຈົ້າກໍຄື 30 ປາຍກິໂລ. ຈັ່ງໃດກໍສູ້ໆເດີນ້ອງເດີ. ຕັ້ງໃຈເຮັດວຽກເຮັດງານ ຊ່ວຍວຽກເອື້ອຍພໍ່ເອື້ອຍແມ່ເດີນ້ອງເດີ. ບ້ານເຮົາຄືບ້ານເຮົາເນາະ ດຳລົງຊີວິດເນາະ. ເອົ້າ ຈັ່ງໃດກໍບອມຕາກໍຊິປິດໄວ້ສ່ຳນີ້ກ່ອນທຸກຄົນເອີຍ. ບໍ່ໄດ້ຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊເນາະ ກົດຕິດຕາມ ກົດກະດິ່ງໃຫ້ເດີທຸກຄົນເອີຍ. ຮັບຊົມວິຖີຊີວິດຊາວລາວບ້ານເຮົາ. ແມ່ນ. ກໍຈົບພຽງເທົ່ານີ້ກ່ອນ. ຄລິບໜ້າພົບພໍ້ກັນໃໝ່ເນາະ. ອ້າຍມີເວລາວ່າງມາຢ້ຽມມາຢາມກັນໃໝ່ໄດ້ບໍ່? ໄດ້. ໄດ້. ເອົາ ບາຍບາຍ FC ນີ້ເດີເນາະ. ບາຍບາຍ. ບາຍບາຍ.